ເຮັດຄວາມດີບໍ່ໄດ້ຫວັງຢາກດັງ, ບໍ່ໄດ້ຕ້ອງການໃຫ້ຜູ້ໃດມາຍ້ອງຍໍ ຫຼື ສັນລະເສີນ, ເພາະວ່າຮູ້ຕົວເອງດີວ່າເຮັດດີເພື່ອໃຜ, ຮູ້ວ່າຜູ້ໃດທີ່ໄດ້ປະໂຫຍດໃນສິ່ງທີ່ເຮົາກຳລັງທຳ. ສຸດທ້າຍມັນຄືການເຮັດເພື່ອຕົວເອງທັງນັ້ນ. ດີຊົ່ວເຮົາຮູ້ຢູ່ແກ່ໃຈ, ເຖິງຊິມີຄົນເຫັນ ຫຼື ບໍ່ມີຄົນເຫັນກໍຕາມ. ຄຳວ່າບຸນຈະໄດ້ໜ້ອຍ ຫຼື ໄດ້ຫຼາຍ, ເຂົາວັດກັນທີ່ຄວາມປື້ມປີຕິໃຈ. ຜູ້ທີ່ຮັບຮູ້ໄດ້ວ່າເຮົາເຮັດລົງໄປ ເຮົາມີຄວາມສຸກສ່ຳໃດ, ນັ້ນກໍຄືໂຕເຮົາເອງ. ເຮັດຄວາມດີມັນກໍຄືການລົງທຶນ, ເຮົາກຳລັງລົງທຶນກັບຕົວເອງຢູ່. ເພາະສິ່ງທີ່ກຳລັງເຮັດລົງໄປມັນຄືການປູກຝັງຈິດສຳນຶກດີໆໃຫ້ກັບຕົວເອງ. ມີຄົນຊິບໍ່ເຫັນດີ, ບໍ່ມັກ ຫຼື ບໍ່ຖືກໃຈເຂົາ, ກໍບໍ່ໄດ້ມີຜົນຕໍ່ໂຕເຮົາ. ສິ່ງທີ່ເຮົາເຮັດເຮົາກະທຳຕ່າງຫາກ ມີຜົນຕໍ່ຄວາມສຸກ, ຄວາມສຳເລັດຂອງໂຕເຮົາເອງ, ທັງໃນປັດຈຸບັນ ແລະ ກໍໃນອະນາຄົດ. ການທີ່ເຮົາຈະມີຄວາມສຸກໃນປັດຈຸບັນໄດ້, ເຮົາຕ້ອງປ່ອຍວາງ, ປ່ອຍວາງຕໍ່ຄວາມຄິດເຫັນຂອງຜູ້ອື່ນ, ປ່ອຍວາງຈາກອະດີດທີ່ເຄີຍຜິດພາດ, ປ່ອຍວາງຈາກຄວາມກັງວົນໃນອະນາຄົດ. ຄຳວ່າປ່ອຍວາງ ຄືການປ່ອຍວາງທາງໃຈ, ບໍ່ຕ້ອງເອົາໃຈເຮົາໄປຍຶດໃຫ້ມັນໜັກ, ເພາະໃຈທີ່ມັນໜັກ, ມັນໜ່ວງ, ມັນເຮັດໃຫ້ຄວາມສຸກໃນປັດຈຸບັນເຮົາຫາຍໄປ, ເຮັດໃຫ້ເຮົາບໍ່ສາມາດເຮັດທຸກຢ່າງໄດ້ເຕັມທີ່ໃນປັດຈຸບັນຂະນະທີ່ເຮົາເປັນ. ຈົ່ງປ່ອຍວາງທາງໃຈ ແລະ ລົງມືເຮັດປັດຈຸບັນໃຫ້ດີທີ່ສຸດ. ຜົນມັນມາຈາກການລົງມືທຳຂອງມື້ນີ້, ທັງທາງໂລກ ແລະ ທາງທຳ, ເພາະທາງໂລກ ແລະ ທາງທຳເປັນເລື່ອງດຽວກັນ. ທຸລະກິດກັບຈິດໃຈຕ້ອງໄປຄູ່ກັນ, ຄືການຮັກສາກາຍ